ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ມື້ນີ້ກະມາພົບພໍ້ກັບຊ່ອງສາວນາງບ້ານດົງມະແງວອີກຄືເກົ່າ ພໍ່ແມ່ພີ່ນ້ອງ. ມາພົບມາພໍ້ອີກແລ້ວ. ບັດນີ້ຫັ້ນສາວນາງກະຊິມາຫາອ້າຍເພິ່ນ ອ້າຍຊູ. ສາວນາງກະມີແຕ່ຢາກລືມອ້າຍຊູ ພໍ່ແມ່ພີ່ນ້ອງ. ສາວນາງກະຊິມາຖາມມາໄຖ່ເພິ່ນອີກຄືເກົ່າ. ຊີວິດກັນໄປກັນມາຢູ່ໄປຈັ່ງໃດ ວ່າເພິ່ນຢູ່ແນວໃດກິນແນວໃດເນາະ ພໍ່ແມ່ພີ່ນ້ອງ. ສາວນາງກະຊິໄປຖາມໄປໄຖ່ເບິ່ງເພິ່ນ. ສາວນາງກະມີເລັກໆນ້ອຍໆ ເງິນທາງແມ່ໃຫຍ່ໃຈດີເພິ່ນ ເພິ່ນໃຫ້ສາວນາງຊື້ຂະໜອກຂະໜົມມາໃຫ້ນ້ອງເພິ່ນ ພໍ່ແມ່ພີ່ນ້ອງ. ສາວນາງກະຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງຄືເກົ່າ. ສາວນາງກະບໍ່ໄດ້ລົງຄລິບຫຼາຍມື້ແລ້ວ ພໍ່ແມ່ພີ່ນ້ອງ. ກະມັນແບບຝົນຕົກ ຈັກຝົນຕົກຈັກແດດ ມັນຍາກ ພໍ່ແມ່ພີ່ນ້ອງ. ໄປຊັ້ນລະກະໄປຊົມໄປເບິ່ງໄປຕິດຕາມນຳກັນເລີຍ ພໍ່ແມ່ພີ່ນ້ອງ. ໄປ ພໍ່ແມ່ພີ່ນ້ອງ ສາວນາງຊິເຂົ້າ. ສະບາຍດີ. ໂດຍ ໂດຍ ມືກ້ອງສາວນາງ ພໍ່ແມ່ພີ່ນ້ອງ. ເດັກນ້ອຍເພິ່ນຈັບກ້ອງໃຫ້ສາວນາງ. ມີໄຂ່ ມີຂະໜົມ ທັງເຄື່ອງກິນຂະໜົມ ມີເຂົ້າ ມີອີ່ຫຍັງແບບນີ້ ໃຫ້ນ້ອງເພິ່ນກ່ອນເນາະ. ນ້ອງຈັບກ້ອງໃຫ້ ຂະໜົມໃຫ້ນ້ອງເພິ່ນ. ເດ້ ລູກເອີຍ ນ້ອງໄປທາງນີ້ ນ້ອງໄປທາງໃດກໍໄປທາງນີ້. ເບິ່ງ ແມ່ຊິຍັງບໍ່ເວັດ. ເຂົ້າມາ. ຄືລັອກໃສ່ປະຕູ ຄືລະກົນ ກົນໝົດແລ້ວເນາະ. ມັນເບິດອັນນັ້ນ ເບິດເບິ່ງ. ສະບາຍດີອ້າຍ ສະບາຍດີ. ສະບາຍດີ. ໂອ້ຍ ໂອ້ຍ ສະບາຍດີ ສະບາຍດີ. ເປັນໃດລະ? ຮະ? ເປັນໃດ? ເພິ່ນໄປໂຮງຮຽນມື້ນີ້ ເພິ່ນພັກເນາະ. ເພິ່ນໄປ ເພາະວ່າ ເພິ່ນພັກນະ ເພິ່ນໄປຮ່ວມໄປ. ຄູເພິ່ນບໍ່ຢູ່ ແຂກນ້ອຍເພິ່ນກໍບໍ່ໄດ້ໄປຄືກັນ. ໄປມື້ອື່ນວ່າຊິເຂົ້າບໍ່? ນັ່ງລົງ ນັ່ງລົງ ນັ່ງລົງ. ແຂກນ້ອຍເພິ່ນກໍບໍ່ໄດ້ໄປຄືກັນມື້ນີ້ ເພາະວ່ານາຍຄູເພິ່ນບໍ່ຢູ່. ກິນເຂົ້າແລ້ວລະ? ຍັງບໍ່ທັນກິນ. ຍັງບໍ່ໄດ້ກິນເຂົ້າທ່ຽງຫວາ? ຍັງ. ໂອ້ ຫັ້ນເດ້ ມີ ຍັງບໍ່ທັນກິນ. ມີປາກະປ໋ອງ. ມີກິນປາກະປ໋ອງກິນບໍ່ລະ? ມີປາກະປ໋ອງກັບໝີ່ຂະໜົມມາໃຫ້ນ້ອງນ້ອຍເພິ່ນ. ຂອບໃຈເດີ. ແລ້ວກະມີໄຂ່ 10 ຟອງ ພໍ່ແມ່ພີ່ນ້ອງ. ຂອບໃຈຫຼາຍໆເຈົ້າ. ຍ່າງມາໃຫ້ນ້ອງເພິ່ນ. ກິນເຂົ້າກັບຫຍັງເຊົ້າໆນີ້? ກິນຫຍັງ? ຕົ້ມໝີ່. ຕົ້ມໝີ່ໃສ່ໄຂ່. ຕົ້ມໝີ່ໃສ່ໄຂ່. ຕົ້ມໝີ່. ຝົນຕົກບໍ່ໄດ້ໄປກ້ານແລ້ວເນາະ. ມັນ ໄປແລ້ວເຈົ້າ ມີຜູ້ຢູ່ຮູ້ໄປ. ຢ້ານວ່າໃຫ້ນ້ອງເພິ່ນມານອນນຳ. ເພິ່ນບໍ່ຢູ່. ເພິ່ນບໍ່ຢູ່ໃຜ ນອນກໍໄປນອນໃຜ. ໃຫ້ນັ້ນແຫຼະ ຖ້ານອນນຳຄົນອື່ນນະ. ໂດຍ ໂດຍ. ມັນບໍ່ເຄີຍຢູ່ເດີ ແບບປະບໍ່ໄດ້. ໂດຍ ໂດຍ. ໃຫ້ບັດໂລດແຫຼະ. ຢ້ານວ່າເພິ່ນຢູ່ແບບນຳນ້າສາວ ນຳອາ ນຳຫຍັງຫັ້ນນະ. ບໍ່ ບໍ່ເຄີຍຢູ່ນຳໃຜ. ໄປທາງໃດ? ວ່າຝົນຕົກ ຢ່າວ່າໄປກ້ານອື່ນກ້ານຫຍັງ. ບໍ່ ຝົນແຮງແຕ່ວ່ານີ້ເນາະ. ແມ່ນ ຝົນແຮງ ທັງລົມທັງຝົນ. ອື່ນກໍອອກ ເຂົາເຈົ້າໄດ້ຢູ່ໄດ໋. ໄດ້ແຫຼະ ໄປ ກໍບໍ່ໄດ້ໄປຄືກັນ ກ້ານອື່ນ ບໍ່ຈັກທາງໄປຄືກັນອື່ນ. ໂດຍ ໄປເຖາະ ຫາ ເຮົາບໍ່ຮູ້ກໍບໍ່ໄດ້ຜູ້ສາວ. ເຮົາບໍ່ຮູ້ທາງໄປກໍບໍ່ໄດ້ຄືກັນ. ແມ່ນໆ. ເຂົ້ານ້ຳຈຳປາຍັງຢູ່ວ່າເຂົ້າ? ຍັງຢູ່ເຈົ້າ ເຂົ້າເຈົ້າຊື້ມາໃຫ້ຍັງຢູ່ ຍັງທັນເບິດຢູ່. ບໍ່ໄດ້ເຫິງເຕີບເນາະ. ໂດນເຕີບ. ໝາກຖົ່ວເຈົ້າເບິດຍົກແລ້ວທາງນີ້ເນາະ. ເບິດແລ້ວ ຖ້າຢູ່ເຮັດເຮືອນປູກໃໝ່ຢູ່ແລ້ວ. ເບິດປານແລ້ວ. ເບິດແລ້ວ. ຖືວ່າເບິດ ເຮົາເກັບສອງສາມນັ້ນແລ້ວກໍເບິດເນາະ. ໂດຍ ເບິດແລ້ວ. ປູກໃໝ່ບາດ. ປູກໃໝ່ ປູກຢູ່. ປູກ ນະ ກິນບໍ່ນົມຫະ? ກິນແມ່ນີ້ ນີ້ສາວເອົານົມມາໃຫ້ນີ້. ກິນບໍ່? ນີ້ ກິນບໍ່ນົມ? ຂອບໃຈເດີ ນີ້ ຂອບໃຈເດີ ໄວ້ ຂອບໃຈ. ມາດູຫະ ກິນບໍ່? ກິນບໍ່? ໃຫ້ຕອນເພິ່ນ ກິນແລ້ວໄໝ? ອາຍກອງ ອາຍອີກແລ້ວ. ກໍຄືຫຼາຍເທື່ອແລ້ວຍັງອາຍຢູ່. ອາຍກອງ ກິນໄວ້ກາແຟ ເອົາບໍ່? ຫຍັບມາພີ້ແຫຼະ ອາຍເຮັດຫຍັງຢູ່? ກິນບໍ່? ກິນບໍ່? ເອົາບໍ່ຂະໜົມ? ເພິ່ນກໍຢູ່ດີມີແຮງຢູ່ລະຫວາ? ຢູ່ດີມີແຮງຢູ່ຊະ. ເປັນຫຍັງ? ຢ້ານວ່າແບບເປັນໄຂ້ເປັນຫຍັງບໍ່ນັ້ນເນາະ. ບໍ່. ກໍຍັງດີຢູ່ ເພິ່ນຢູ່ດີມີແຮງ. ແຮງ. ບໍ່ເປັນຫຍັງ. ເອົາບໍ່ລະ? ກິນບໍ່ນົມ? ເອົາ ຂອບໃຈເພິ່ນ. ຮະ? ກິນບໍ່? ກິນເຂົ້າກັບໄຂ່ ນີ້ປາຊະນາງເອົາໄຂ່ກະໝີ່ມາໃຫ້ອີກແລ້ວ ພໍ່ແມ່ພີ່ນ້ອງ. ຫາກິນຫຍັງຊະ? ໄປທາງໃດນີ້ ກິນໄຂ່ກະໝີ່ແຫຼະ. ມີໝີ່ມີໄຂ່ ຍ່າງມາ ສຽງພັດລົມເດີພໍ່ແມ່ພີ່ນ້ອງ. ນີ້ຫະ ເພິ່ນ ມັນຮ້ອນ ມັນເອົ້າເນາະ. ຮ້ອນເອົ້ານີ້ນະ ສາວ ບໍ່ເປີດໄປບໍ່ໄດ້. ຈັກວ່າຝົນຊິຕົກອີກຈັກເນາະ. ຈັງວ່າ. ກໍຖືວ່າຫຶງເຕີບແລ້ວ ລາວກໍໄດ້ເຂົ້າອັນໂຕສາວນາງມາໃຫ້ ກໍ ໂດຍ ຊິເກືອບເດືອນແລ້ວແຫຼະເນາະ. ໂດຍ. ມັນໄດ້ສາມທິດກວ່າໆນີ້ແຫຼະ. ໂດຍ. ແບບວ່າກໍຍັງຫຼາຍເຕີບເນາະ. ໂດຍ ຍັງຫຼາຍເຕີບ. ກໍແບບກິນ ແບບບໍ່ຢູ່ນຳໃຜເລີຍເນາະ. ໂອ້ ບໍ່ຢູ່ນຳໃຜ. ຢູ່ແຕ່ນຳພໍ່ ພາກັນໄຫ້ນັ້ນແຫຼະ ແບບຢູ່ອື່ນນະຊາວ. ເພິ່ນໄຫ້ນັ້ນແຫຼະ ບັດນັ້ນແຫຼະ. ຢ້ານວ່າແບບປະນຳຍາຍນຳຫຍັງ ພໍແບບໄປກ້ານກົບກ້ານຂຽດບໍ່ໄດ້ເນາະ. ບໍ່ໄດ້. ເຄີຍຢູ່ນຳໃຜ? ຢູ່ໄດ້ແຕ່ນຳພໍ່. ຢູ່ແຕ່ນຳພໍ່. ເຮັດ ກິນບໍ່? ກິນບໍ່ນ້ອງ? ໄປ ໄປເຮັດວຽກ ລູກນອນໄປ ຈະໄດ້ເຮັດຫັ້ນເຮັດນີ້ກໍ ລູກເພິ່ນບໍ່ນອນ ເຮັດບໍ່ໄດ້ຊາວເລີຍ. ເພິ່ນບໍ່ນອນ ພັດພໍດີມັນແບບ ເວົ້າງ່າຍມັນສໍ້ເນາະ ວ່າແລ້ວເດັກນ້ອຍເນາະ. ໂດຍ. ມັນບໍ່ເປັນເຮັດ ລູກນອນແລ້ວ ເຮັດໄດ້ຢູ່. ລູກນອນເຮັດນັ້ນເຮັດນີ້ກໍ ເພິ່ນນອນນັ້ນແລ້ວແຫຼະ. ບໍ່ເຮັດຫຍັງແລ້ວ ແບບປະໃຫ້ເພິ່ນນອນເນາະ. ປະໃຫ້ເພິ່ນນອນນີ້ກໍໄດ້ເຮັດນັ້ນເຮັດນີ້ກໍ ຊັກເຄື່ອງຊັກເສື້ອໃຫ້ເພິ່ນ ຈຸເພິ່ນນັ້ນພຸ້ນແຫຼະ ເພິ່ນຫຼັບພຸ້ນແຫຼະ ຈະໄດ້ເຮັດ. ຫຍັບມາພີ້ກວ່າລະ ອາຍກ້ອງບໍ່? ຮະ? ອາຍກ້ອງບໍ່ເຮີ້ຍ? ເພິ່ນອາຍໄວ້ພີ່ນ້ອງ ອາຍກ້ອງ ອາຍວ່າລີ້ຢູ່ນອກ. ອາຍເດ້. ອາຍຫຍັງ ຄືເຂົ້າຫຼາຍເທື່ອແຫຼະ. ເຂົ້າຮຽນນີ້ ດຽວນີ້ໄປໃຄແນ່ໄດ໋ ເຂົ້າຮຽນກໍໄດ້. ໃຄແນ່ ເຂົ້າຮຽນກໍ ໄດ້ໂຕຍັງແນ່ແລ້ວ. ໂອ້ຍ ບໍ່ປາໄດ້ແລ້ວ. ຂຽນເຮົາມັນບໍ່ໄດ້ສາວເອີຍ. ກໍຍັງດີ ກໍເລີ່ມແລ້ວ ເລີ່ມ ໄປເລື້ອຍ ກໍເລີ່ມນັ້ນແລ້ວ. ໂດຍ. ເລີ່ມຫັດຂຽນແລ້ວ ດີກວ່າບໍ່ໄປ. ແຕ່ກ່ອນຢູ່ ບໍ່ໄດ້ເຂົ້າຢູ່ນຳທຸ່ງນຳໝູ່ນະສາວ ໄປກ່ອນ ວັນຈັນນະນະ. ນີ້ໄປດຽວນີ້ນະ ມັນກໍເດີນເຂົ້າໄດ໋. ເຂົ້ານຳທຸ່ງນຳໝູ່ໄດ໋. ມັນກໍເລີ່ມແບບລືມໄປລືມໄປເນາະ. ແມ່ນໆ ເດັກນ້ອຍ ເລີ່ມແລ້ວ ເລີ່ມພັດທະນາໄປເລື້ອຍ. ບໍ່ຕຽງມາຫາເຈົ້າບໍ່ມື້ນະ? ໂດຍ. ມາແວະຖາມຢ້ຽມຢາມ ຖາມຂ່າວ ດີມີແຮງນີ້ແຫຼະ ລາວກໍ ກໍຍິນດີ ອັນດູລາວກໍດີ ລາວມາຢ້ຽມມາຢາມ ເຮົາກໍດີໃຈຢູ່. ໂດຍ ໂດຍ. ຍອມຮັບຢູ່. ໂດຍ ມາແຕ່ ເຮົາກໍແບບມີຄົນມາຖາມມາຂ່າວ ເຮົາກໍພູມໃຈເດ້ສາວເອີຍ. ແມ່ນ. ເຮົາກໍດີໃຈແບບມີຄົນມາແບບອົບຮົມນຳເຮົາເນາະ ວ່າແລ້ວ ໂດຍ ໂດຍ ກໍດີໃຈ. ລາວກໍມາ ກາຍມາທາງນີ້ ກໍເລີຍມາແວະໃນເຮືອນນັ້ນແຫຼະ ກໍມາຢ້ຽມຢາມຖາມຂ່າວກັນວ່າເປັນຈັ່ງໃດ ຢູ່ດີມີແຮງ ມັນກໍບໍ່ໄດ້ພໍ້ກັນເຫິງເນາະ. ໂດຍ ໂດຍ ໂດຍ. ແລ້ວລາວອອກມາຄືເຫັນລົດຈອດວ່າ ລາວແວ່ຫາອີທູບໍ່ວະ? ໂດຍ ລາວແວ່ຫາຂ້ອຍນີ້ແຫຼະ. ລາວມາແວະຢ້ຽມຢາມ. ໂດ ໂດຍ ໂດຍ ເຮົາກໍດີໃຈ ເພິ່ນກໍມາ ໂດຍ ໄດ້ມາຢ້ຽມຢາມເຮົາເນາະ. ໂດຍ ໂດຍ ດີໃຈ. ໂດຍ ຂ້ອຍກໍມາແຕ່ໄປຫາເຫັດມື້ນັ້ນ. ອໍ ມາເຫັນລົດ ອ້າວ ລົດໃຜນໍ ວ່າບໍ່ເຄີຍເຫັນ ເຫິງແລ້ວເດ້ຊະ. ໂດຍ ໂດຍ ກໍແລ້ວ ໂທວ່າເພິ່ນມາ ມາຫາ ມາທາງພີ້ ເພິ່ນວ່າກໍເລີຍແວະມາ ເພິ່ນມາຢ້ຽມຢາມ ເປັນຈັ່ງໃດເພິ່ນ. ລາວກໍດົນແລ້ວເນາະ ບໍ່ໄດ້ເຂົ້າມາເນາະ ລາວກໍ ແມ່ນ ເປັນປີແລ້ວ ເປັນປີແລ້ວ ຫາກໍເຂົ້າມາມື້ນັ້ນແຫຼະ. ໂດຍ ເພື່ອນພວກກໍໄດ້ ລາວກໍບໍ່ໄດ້ມາແຕ່ເຫິງແລ້ວ. ໂດຍ ໂດຍ ມື້ນັ້ນເພິ່ນກໍເລີຍມາຢ້ຽມ ຖາມຂ່າວເບິ່ງວ່າເປັນຈັ່ງໃດ ຢູ່ດີມີແຮງ ລາວກໍບໍ່ຄ່ອຍສະບາຍ. ອໍ ສຽງກໍສຽງລາວປ່ຽນແຮງ ລາວກໍແບບບໍ່ໄດ້ພັກຜ່ອນເນາະ. ແມ່ນ ແມ່ນ ພັກຜ່ອນແບບບໍ່ພຽງພໍ ແລ້ວມັນກໍ ເຮົາຫິວແຕ່ຢູ່ແຕ່ນອນກະແບບ ໂດຍ ໄຂ້ມັນກະນານເຊົານະ ໄຂ້ໂລກນີ້. ໂດຍ ໂດຍ ເຮົາດີເດ້ ຄົນມາເຮົາເດ້. ຄົນມາເຮົາເດ້ ໝາ. ຍັງດີເຮົາມີໝາພັດ ແຕ່ຄົນມານີ້ກໍຍັງແບບມັນເຕືອນນະ ຊາວ ຍັງດີເດ້. ໂດຍ ໂດຍ ເຮົາລ້ຽງໝາດີໜ້ອຍໜຶ່ງ. ໂດຍ ແຕ່ຄົນຂະໂມຍຍັງມາ ມັນກໍເຫົ່າ. ແມ່ນ ແມ່ນ ເຂົ້າເຮືອນເຂົ້າຊານ ມັນເຫົ່າ ເຮົາກໍຕື່ນ ເຮົາກໍ ໂດຍ ມີສະຕິເນາະ. ໂດຍ ນອນ ກິນເຂົ້າກໍມີວ່າລະ. ກາງເວັນຍັງບໍ່ທັນກິນ ກາງເວັນ ເວັນຍັງບໍ່ກິນ ຍັງບໍ່ທັນກິນ. ເອີ ເດ້ ນົມກໍມີເດີ ກິນບໍ່? ຫື ເປັນຫຍັງຄືຈະຄືບໍ່ອັນນັ້ນແທ້ຕອນນີ້ເນາະ? ເພິ່ນຢາກນອນບໍ່ ຫຼືວ່າຫາກະຕື່ນນອນ? ເພິ່ນຫາກະນອນແບບບໍ່ອີ່ມນະ. ເອີ ນອນພໍແບບຊັກເຄື່ອງຫາກະແລ້ວ ແລ້ວຕື່ນພໍດີແລ້ວ ແບບນອນເພິ່ນບໍ່ອີ່ມນະ ສາວ. ເອີ ເລີຍໄຫ້ແລ້ວ ງໍແງແລ້ວບາດນີ້ນະ. ພໍຊັກເຄື່ອງບາດນີ້. ໂດຍ ຊັກເຄື່ອງໃຫ້ເພິ່ນແຫຼະ ຕື່ນບາດນີ້ ເອົ້າ ນອນອັນດຽວ. ເອີ ເພິ່ນແບບນອນບໍ່ອີ່ມກໍຢາກງໍແງເນາະ. ຢາກງໍແງແຫຼະ ເຫງົາແຫຼະ. ນອນບໍ່ອີ່ມເດ້. ແຕ່ລະມື້ຫາກຄັນລູກໄປໂຮງຮຽນ ເຈົ້າໄປເຝົ້າເພິ່ນຢູ່ໂຮງຮຽນພຸ້ນບໍ? ໂດຍ. ເອີ ເຝົ້າເດ້ ສາວ ບໍ່ເຝົ້າກໍຈັກຊິເຮັດແນວໃດ ບໍ່ເຝົ້າກໍບໍ່ຢູ່ປານໃດນະ. ແອບໄຫ້ມາຕອນນັ້ນ ໝູ່ຫຍອກແລ້ວຈະໄຫ້ນະ. ເອີ ໝູ່ຫຼິ້ນນຳກັນນະ ໝູ່ຫຍອກນະ ອາດຈະໄຫ້ ໄຫ້ແລ້ວກໍເຫັນພໍ່ກໍຈະມາແລ້ວບາດນີ້ນະ. ຢາກລັກມາ ເຮົາກໍຢ້ານບາດນີ້ນະ. ຢ້ານອອກລົດ ອອກທາງຖະໜົນນະ ມີລົດຢຽບລົດຫຍັງນະ. ໂດຍ ໂດຍ ຢ້ານ ເພິ່ນລອງກໍເລີຍເຝົ້າເອົາເພິ່ນ. ເພິ່ນເລີກຊາບ ເພິ່ນເລີກພຸ້ນແຫຼະ ຊິໄດ້ມາເທື່ອ. ກໍຄືວ່າ 11 ໂມງພຸ້ນແຫຼະເນາະ. ໂດຍ ເພິ່ນເລີກກໍມາບາດນີ້ ເຝົ້າເພິ່ນ ເຝົ້າ ເຮັດໄດ້. ບັດນີ້ລາຍໄດ້ກໍຄືຊິບໍ່ມີແລ້ວ ເພາະວ່າໝາກຖົ່ວມັນກໍເບິດອັນນັ້ນແຫຼະເນາະ. ໂດຍ ອ້າຍ ບໍ່ມີແລ້ວ ເຈົ້າ. ຕ້ອງໄດ້ປູກໃໝ່ບາດນີ້ເນາະ. ປູກໃໝ່ ປູກແຫຼະ. ປູກພໍໄດ້ນັ້ນ. ໂດຍ ພໍໄດ້ກິນ ບໍ່ໄດ້ຂາຍ. ໂດຍ ໂດຍ ເພາະວ່າປູກເຮົາໄດ້ຂາຍງວດໜຶ່ງກໍສອງເທື່ອສາມເທື່ອເນາະ. ໂດຍ. ປູກພໍໄດ້ນັ້ນຢູ່ ປູກພໍໄດ້ຂາຍຢູ່ ສາວ. ໂດຍ ເຮົາມີກໍມັນບໍ່ຫຼາຍ ກໍຕົວມັນພໍໄດ້ແຕ່ກິນ. ບໍ່ປູກບໍ່ຫຼາຍ. ໂດຍ. ຊື້ແຕ່ໝີ່ແລະ ບັດນັ້ນບໍ່ໄດ້ຊື້ແລ້ວບໍ ແນວຢູ່ແນວກິນ ຊື້ແບບຊີ້ນໝູມາໄວ້ເຮັດແຫ້ງຄືເກົ່າ. ບໍ່ມີເງິນ ສາວເອີຍ. ເອີ ເອີ ບໍ່ໄດ້ ບໍ່ມີເງິນ. ບໍ່ໄດ້ຊື້ແຕ່ເຫິງແລ້ວເນາະ. ເອີ ບໍ່ມີເງິນແລ້ວ ຊື້ມັນແພງ ສາວເອີຍ. ໂລໜຶ່ງເປັນເທົ່າໃດ? ໂລໜຶ່ງເປັນເກືອບເທົ່າໃດ ແສນບໍ? ມັນແພງ. ອັນນີ້ເຂົາຂາຍເປັນນັ້ນ ເຂົາບໍ່ໄດ້ຂາຍປານໃດ ເຂົາແບບຂາຍໄດ້ 20 ພັນ 10 ພັນນະ ເຂົາບໍ່ໄດ້ຂາຍບາດນີ້ນະ. ເຂົາຂາຍຂຶ້ນໄປ 50 ຂຶ້ນໄປ. ອັນນີ້ເຮົາກໍເລີຍຊື້ໄປບັນທຶກນີ້ແຫຼະ ຂຶ້ນໄປວ່າ. ເຮົາບໍ່ມີເງິນແດ່ເດ້. ໂດຍ ໂດຍ ແຕ່ຊ່ວງສາວນາງມາຖ່າຍຊ່ວງນັ້ນກໍຄືວ່າ ອ້າຍຍັງພໍມີຢູ່ເນາະ ຈັ່ງວ່າໄດ້ຊື້ແບບມາເຮັດແຫ້ງໄວ້. ໂດຍ. ແຕ່ຊ່ວງຫຼັງໆນີ້ກໍຖືວ່າກິນໄຂ່ກັບໝີ່. ໂດຍ. ຕອນເງິນນັ້ນແຫຼະ ເງິນຂາຍຖົ່ວເນາະ ຕອນນັ້ນກໍຊື້ເງິນຂາຍຖົ່ວ ຖົ່ວມາກໍເກັບໄວ້ຊື້ເອົາ. ຖົ່ວເບິດແຫຼະ ຫາເງິນຢູ່ບໍ່ໄດ້ຫາ ບໍ່ໄດ້ຫາຫຍັງ ໄປວ່າ. ນີ້ເດີ ອອກໄປ ນີ້ເດີ ຖິ້ມໄປ ໜໍ່ໄມ້ນະກໍອອກເປັນໜໍ່ເປັນໜໍ່ຊີ້ເນາະ. ອອກຢູ່ເຈົ້າ ໜໍ່ໄມ້ ໜໍ່ໄມ້ນ້ອຍ. ບໍ່ມີຄວາມລາຍໄດ້ ພໍ່ແມ່ພີ່ນ້ອງ ອ້າຍລາວກໍໄດ້ ຢ້ານວ່າຕອນນັ້ນເຈົ້ານາງມາຖາມອ້າຍ ບັດຄືວ່າຍັງຊື້ຊີ້ນໝູມາເຮັດແຫ້ງເອົາ ລາວວ່າ ບັດນີ້ບໍ່ມີເງິນຊື້. ບໍ່ມີແລ້ວ. ພໍໄດ້ຊື້ແຕ່ໄຂ່ກັບໝີ່ ບາດນີ້ຫາສູ່ລູກກິນ. ກິນແຕ່ໝີ່ກັບໄຂ່ແລ້ວ. ໝີ່ກັບໄຂ່ ໄຂ່ແນ່. ໂດຍ ເພາະວ່າໝີ່ກະຫໍ່ໜຶ່ງ 3000 ເນາະ. ໂດຍ. ມັນກະຍັງພໍໂອເຄຢູ່ ລາວກະພໍໄດ້ໄປກິນອັນນີ້ ລະກິນແມ່ນົມແດ່ລູກ ກິນບໍ່? ຮະ? ກິນໄປ. ໄດ້ຊື້ນົມໃຫ້ກິນ. ໃຫ້ກິນແບບເຕັມທີ່ກໍບໍ່ໄດ້ປານໃດແລ້ວ ເຈົ້າ ແບບເຮົາກໍ ໂອ້ ຊິຢາກແດ່ແລ້ວນະ ຜູ້ ແຕ່ລູກໄດ້ກິນແລ້ວດອກເຮົານະ. ລູກໄດ້ກິນເລີຍ ແລ້ວຜູ້ເປັນພໍ່ນີ້ນະ ເປັນຜູ້ໃຫຍ່ນະ. ໂດຍ. ເຫັນລູກໄດ້ກິນແລ້ວມີແຮງດອກເຮົານະ. ໂດຍ. ພໍ່ອົດເອົາບໍ່ຢາກ ເຫັນລູກກິນອີ່ມ. ແລ້ວນະ. ໂດຍ. ເຈົ້າ. ຖືວ່າອົດຢູ່ອົດກິນ ຫາກຍັງດີແຕ່ມີເຂົ້າກິນແຫຼະເນາະອ້າຍ. ໂດຍ ໂດຍ. ກໍຍັງຢູ່ ຍັງດີ ຢູ່ໄດ້ແຕ່ໂຕມີເຂົ້າກິນນີ້ແຫຼະ. ໂດຍ. ເຮົາມີເຂົ້າກິນນີ້ ໂອ້ ເນາະ ຈັກເຮັດຈັ່ງໃດເນາະ ເຮົາມີເຂົ້າກິນຊຸ. ນັ້ນແຫຼະ ເຮົາກໍຄອຍນຳເຈົ້າຕອນນັ້ນ ແຕ່ວ່າບໍ່ມີເຂົ້າກິນ. ຍັງດີ ຈັ່ງວ່າຍັງມີຜູ້ໃຫຍ່ໃຈດີ ຄືເຫັນ. ໂດຍ. ຈັ່ງວ່າ ໂດຍ. ມັນຈະເຫັນມາຊ່ອຍ ມາຊື້ເຂົ້າມາກິນ ຖືວ່າ ໂອ້ ເຮົາກໍປຸກແຮງທີ່ສຸດນັ້ນນະ. ເພາະວ່າເຮົາບໍ່ມີເຂົ້ານີ້ ເຮົາບໍ່ຈັກທາງຫາເດ້ເນາະ. ໂດຍ. ບໍ່ມີແນວກິນນີ້ ຄິດວ່າໄດ້ເງິນຈັກ 10 20 ພັນນີ້ ເຮົາກໍຊື້ໄຂ່ ໂດຍ ຊື້ຫຍັງກິນກໍໂອເຄ. ໂດຍ ໂດຍ ແມ່ນ. ມີເຂົ້າໄວ້ກໍດີໜ້ອຍໜຶ່ງ ຢ່າວ່າເຮົາ ຄືເຮົາຊື້ໄຂ່ມາຂົ້ວມາດົນກິນກັນອີ່ມນະສາວເອີຍ. ໂດຍ ໂດຍ. ສົມມຸດວ່າໄຂ່ໜ່ວຍໜຶ່ງ ເຮົາກໍປະໃຫ້ລູກເນາະ. ໂດຍ ໂດຍ. ເຮົາກໍເກັບຜັກເກັບໜໍ່ໄມ້ ໂດຍ ຕົ້ມກິນ. ນັ້ນແຫຼະ ນັ້ນແຫຼະ. ເຮົາກໍດີໃຈນຳເຈົ້າແຫຼະອ້າຍ. ໂດຍ. ເພາະວ່າມີທາງແມ່ໃຫຍ່ເພິ່ນເບິ່ງຄລິບລົງໄປແລ້ວ ເພິ່ນກໍອີ່ດູສົງສານ. ໂດຍ ໂດຍ. ເພິ່ນໄດ້ຝາກມາແບບຊື້ເຂົ້າຊື້ນ້ຳມາໃຫ້. ໂດຍ ໂດຍ ໂດຍ. ກໍຍັງດີໃຈນຳລາວໂພດເນາະ. ໂດຍ ໂດຍ. ຄັນບໍ່ມີເຂົ້ານີ້ກໍ ໂອ້ ອັນຕະລາຍແຮງ. ອຸກແລ້ວ ມີເຂົ້າກິນ ບໍ່ມີເຂົ້າກິນນີ້ຍາກນະເຈົ້າ ເລີຍກໍໄດ້ໄຫ້ພຸ້ນແຫຼະເຮົາ. ໂດຍ. ຊ່ວງນີ້ດີຍັງມີຜູ້ໃຫຍ່ໃຈບຸນມາຊ່ອຍເດີ. ໂດຍ. ຂໍໃຫ້ຜູ້ໃຫຍ່ໃຈດີຢູ່ດີມີແຮງເດີ ຜູ້ທີ່ຊ່ອຍຜູ້ຂ້ານີ້ເດີ. ກໍມີອີກເງິນນາງທັງຊື້ໄຂ່ ຊື້ຂະໜົມ ຊື້ນົມ ຊື້ປາກະປ໋ອງ ປາກະປ໋ອງມາ ພໍໄດ້ໃຫ້ນ້ອງເພິ່ນ ພໍ່ແມ່ພີ່ນ້ອງ ແລ້ວກັບເງິນອີກ 50 ພັນ ມາໃຫ້ອ້າຍເພິ່ນເອົາໄວ້. ໂດຍ ໂດຍ ເອົາໄວ້ໃຫ້ອ້າຍເພິ່ນຊື້ ໂດຍ ໂດຍ ສູ່ລູກກິນ ພໍ່ແມ່ພີ່ນ້ອງ ເງິນທາງແມ່ໃຫຍ່ໃຈດີເພິ່ນພຸ້ນແຫຼະ. ໂດຍ ນາງກໍໄດ້ ເລີຍຊິໃຫ້ອ້າຍເພິ່ນອວຍພອນໃຫ້ເງິນທາງ ໂດຍ ປ້ານ້ອຍ ແລະກະດຣາມາ ອ້າຍເອີຍ ໂດຍ ທັງເງິນທັງຂອງທີ່ນ້ອງຊື້ມານີ້ຂອງເພິ່ນເບິດ. ໂດຍ ເງິນເພິ່ນເບິດ. ໃຫ້ເພິ່ນເນາະ ຊື້ມາໃຫ້ເນາະ. ໂດຍ ໂດຍ ເຈົ້າອວຍພອນໃຫ້ເພິ່ນ. ຂໍຂອບຄຸນຜູ້ໃຫຍ່ໃຈດີເດີ ຂໍໃຫ້ເຈົ້າຢູ່ດີມີແຮງ ເຈັບບໍ່ໄຂ້ ສຸຂະພາບເຂັ້ມແຂງແຮງເດີ ແມ່ໄດ້ທີ່ມາຊ່ອຍ ໃຫ້ມາຊື້ຂອງກິນຂອງຢູ່ນີ້ກະ ຂໍໃຫ້ເຈົ້າຢູ່ດີມີແຮງ ໃຫ້ເຈົ້າລ່ຳລວຍລ່ຳລວຍເດີ ນັບແຕ່ນີ້ເປັນຕົ້ນໄປ ຂໍໃຫ້ເຈົ້າເຂັ້ມແຂງແຮງ ສຸຂະພາບແຮງ ໄປໃສມາໃສກໍຂໍໃຫ້ເຈົ້າເດີນທາງປອດໄພເດີແມ່ເດີ. ນີ້ກໍໄປຊ່ວຍພໍ່ໄດ້ ສາທຸເດີແມ່ເດີ. ສາທຸ. ກະບໍ່ຈັກແນວເວົ້າຄືກັນແຫຼະເນາະ. ໂດຍ ໂດຍ. ເບິ່ງບໍ່ເປັນແບບພາສາເຮົາເນາະ. ອໍ ເພິ່ນເປັນຄົນ ແມ່ນບໍ່ ຄົນ ແມ່ນບໍ່ ຄົນລາວນີ້ບໍ່? ບໍ່ ຄົນຕ່າງປະເທດ ແມ່ນ ຄົນອິນເດຍ. ໂດຍ ໂດຍ. ເພິ່ນກະມີກະແບບບໍ່ຫຼາຍ ເຮົາກະມີບໍ່ຫຼາຍ ກະເພິ່ນໄດ້ຍື່ນມືມາຊ່ອຍເຮົາເນາະ ອ້າຍ ຄວາມຮູ້ສຶກ. ຊ່ຳນີ້ກໍດີໃຈແລ້ວ ດີໃຈບໍ່? ດີໃຈແລ້ວສາວເອີຍ. ໂດຍ. ມາຊ່ອຍຊ່ຳນີ້ກໍດີໃຈແລ້ວ. ໂດຍ. ບໍ່ໄດ້ວ່າປະໝາດດອກ ແມ່ໃຈດີຊ່ອຍຊ່ຳນີ້ກໍ ໂອ້ ດີໃຈຫຼາຍ. ໂດຍ ແບບວ່າເພິ່ນຊ່ອຍໃຫ້ລູກເຮົາໄດ້ກິນຂະໜົມ ຂະໜົມເນາະ. ໂດຍ ໂດຍ ໂດຍ. ເຮົາກະ ຄັນມື້ວ່າມັນບໍ່ມີນີ້ ລັກສະນະວ່າມັນບໍ່ມີຜູ້ໃຫ້ເຮົາຫັ້ນນະ. ໂດຍ. ຈັກຊິເຮັດແນວໃດແຫຼະ ມີຜູ້ໃຫ້ ມີຜູ້ໃຫຍ່ໃຈດີ ເພິ່ນໃຫ້ມາຊ່ຳນີ້ ໂອ້ ມັນກໍດີແລ້ວເນາະ. ໂດຍ. ດີໃຈນຳເພິ່ນແຫຼະ. ໂດຍ ເພິ່ນກະຢາກຊ່ອຍແບບສຸດໆແຫຼະ ແຕ່ເພິ່ນກະເນາະ ໂດຍ ພາລະຂອງເພິ່ນ ໂດຍ ເພິ່ນກະມີເລັກໆນ້ອຍໆ ກະພໍໄດ້ຍື່ນມືມາຊ່ອຍເຮົາ. ໂດຍ ໂດຍ. ເຮົາກະດີໃຈນຳເຈົ້າ. ໂດຍ ໂດຍ. ດີໃຈນຳເພິ່ນທີ່ເພິ່ນບໍ່ປະບໍ່ຖິ້ມ ແບບວ່າ ໂດຍ ເພິ່ນຍື່ນຊ່ອຍແບບພໍໄດ້ໃຫ້ລູກເຮົາກິນໄປ. ໂດຍ ໂດຍ. ມື້ນີ້ຄືບໍ່ຢາກເນາະ ມື້ນີ້ເນາະ. ເພິ່ນຍັງນັ້ນເດ້ ເພິ່ນຍັງ ມາຕອນນັ້ນ ໂອ້ ເພິ່ນກິນໄດ໋ ກິນນົມ ກິນອັນນັ້ນ. ເພິ່ນຍັງນັ້ນເດ້ ຕື່ນນອນແລ້ວເພິ່ນບໍ່ ຍັງງໍແງນະ. ບໍ່ກິນບໍ່ລະ? ຍັງງໍແງ. ມີນົມ ມີນົມພ້ອມໃນປາກະປ໋ອງ ກິນກັບເຂົ້າເດີ. ກິນອັນນີ້ແຫຼະ ກິນໄຂ່ນີ້ແຫຼະ. ນີ້ກະ ໂອ້ ແຕ່ວ່າຊິຮູ້ແລ້ວ ຊິວ່າເຮັດ ຈັກຊິຫາກິນຫຍັງແລ້ວ. ດີຈັງວ່າ ໄຂ່ 10 ໜ່ວຍກັບປາກະປ໋ອງສາມປ໋ອງ. ໄຂ່ກັບໝີ່ນີ້ແຫຼະ. ກໍພໍໄດ້ກິນແບບປະທັງຊີວິດໄປເນາະອ້າຍ. ໂດຍ ກໍ ໂດຍ ໂດຍ. ດີກວ່າເຮົາແບບບໍ່ມີອັນກິນຈັກດີ້. ໂດຍ ກິນຊ່ຳນີ້ກໍໂອເຄແລ້ວ ຊ່ຳນີ້ກໍໄດ້ກິນຊ່ຳນີ້ກໍເຊົາແລ້ວ. ໂດຍ ໂດຍ. ດີໃຈແລ້ວ. ຂ້ອຍກໍຊິວ່າແບບເຈົ້າແຫຼະ ຊີວິດຈຸດນີ້ຂ້ອຍກໍຈົນບໍ່ຢາກເວົ້າເລີຍ. ໂດຍ. ແບບໄຂ່ໜ່ວຍໜຶ່ງກໍກິນນຳກັນ. ໄຂ່ໜ່ວຍໜຶ່ງກໍອີ່ມເລີຍສາວເອີຍ ບໍ່ມີແບບເອົາຂົ້ວເນາະ ແລ້ວກໍເນາະ ຫຼົ່ນນະສາວ. ໂດຍ ໂດຍ ເຮົາຂົ້ວໃສ່ນ້ຳເນາະ. ໂດຍ ໃສ່ນ້ຳນະ ເວົ້າງ່າຍໃສ່ມັນກໍແລ້ວຄືກັນສາວເອີຍ. ແມ່ນ. ແຕ່ໄດ້ກິນໄປ. ໂດຍ ໂດຍ ແຕ່ບໍ່ມີຫຍັງ ເຮົາມີແຈ່ວໝາກເຜັດລວກຜັກກໍຍັງ ໂດຍ ເນາະ ຢູ່ໄດ້ ໂດຍ ເຮົາຜູ້ໃຫຍ່ນະ. ໂດຍ ໂດຍ ຜູ້ໃຫຍ່. ແຕ່ຂໍແຕ່ໃຫ້ມີເຂົ້າກິນ. ໂດຍ. ຕົງນີ້ແຫຼະ ຂ້ອຍກໍ ໂດຍ ຄິດໜັກນຳເຈົ້າ ແບບໂຕເຂົ້າກິນນັ້ນແຫຼະ. ເຂົ້າກິນແຫຼະສຳຄັນທີ່ສຸດແຫຼະ ເຂົ້າກິນຈິງໆ ຄັນມີເຂົ້າກິນນີ້ໄຄແນ່ສາວ. ໂດຍ. ມີເຂົ້າກິນນີ້ໄຄແນ່. ຈັ່ງໃດກໍສູ້ໄປຫັ້ນແຫຼະອ້າຍເອີຍ. ໂດຍ ໂດຍ. ຈັ່ງໃດກໍຕ້ອງມີມື້ໜຶ່ງ. ໂດຍ. ຊີວິດຂອງຄົນເຮົາເນາະ. ແຕ່ວ່າມັນຊິວ່າໜັກໜາກວ່າເກົ່າກໍຍັງບໍ່ຮູ້ ຄືມັນຊິໜັກກວ່າໜ້າກວ່າເກົ່າຕໍ່ໄປຂ້າງໜ້າ ມັນຊິເປັນແນວໃດຊີວິດນີ້ນະ ເຮົາກໍຍັງບໍ່ຮູ້. ໂດຍ. ແຕ່ວ່າຕອນນີ້ຖືວ່າໜັກໃຈສຸດແຫຼະ ຊຸດນີ້ ແຕ່ວ່າສູ້ໄປ ສອງຫັ້ນແຫຼະ. ສູ້ໄປ ສາວ ເຮັດໄດ້. ໂດຍ. ຄັນເຮົາບໍ່ສູ້ກໍແຮ່ງບໍ່ຈັກແນວເນາະ. ຈັກແນວ ເຮົາບໍ່ສູ້ ບໍ່ຈັກແນວຊິນັ້ນແຫຼະ ສູ້ໄປ. ໂດຍ ໂດຍ ຕ້ອງສູ້ ມື້ໜຶ່ງຂອງເຮົາຕ້ອງມີ ຕ້ອງມາຮອດ. ໂດຍ. ລູກເຮົາໃຫຍ່ພຸ້ນແຫຼະ. ໂດຍ. ນັ້ນແຫຼະກໍໄດ້. ຄືແບບນີ້ເດ້ ໄປໃສກໍໄປບໍ່ໄດ້ ໄປໃສກໍ ຄັນໃຫຍ່ຊ່ຳອີຫຼ້ານີ້ແຫຼະໂອເຄເນາະ. ໂດຍ. ໃຫຍ່ຊ່ຳແຂກນ້ອຍນີ້. ໂດຍ. ຈັກປີແລ້ວຊະ? 11 ປີ. ອໍ 12 ປີ. 12 ປີຍ່າງເຂົ້າມາ ແຕ່ຍັງບໍ່ຮອດ. ປະໄດ້ແລ້ວຊ່ຳນີ້ນະ ໄປໃສກໍໄດ້ແລ້ວຊ່ຳນີ້ນະ. ແມ່ນ ແບບເຮົາໄປເຮັດງານແຖວບ້ານເນາະ. ໂດຍ. ໄດ້. ໂດຍ. ຄັນຖ້າຊິໄປປະໝ່ອງອື່ນກໍບໍ່ໄດ້ເດ້ນີ້. ໄປເຮັດວຽກໃນບ້ານນີ້ແຫຼະ ໄປໄດ້ຢູ່. ແມ່ນ. ຄືຮອດຍາມດຳນາເນາະ ເວົ້າແລ້ວເວົ້າງ່າຍ. ໂດຍ. ໄປຮອດຍາມນາ ເຮົາໄປຫາຮັບຈ້າງດຳນາກໍໄດ້ຢູ່ເງິນນະ. ແມ່ນ ເອົາເພິ່ນໄປນຳກໍໄດ້ອີກ. ໂດຍ. ໄດ້ຢູ່ ແມ່ນວ່າບໍ່ໄດ້ເດ້. ໂດຍ. ໄປລູກໃຫຍ່ເລີຍນະ ບໍ່ໄດ້ຢູ່ເງິນນະ. ນີ້ລູກນ້ອຍໄປຊີ້ ເຈົ້າຊິໄປມັນກໍບໍ່ໄດ້ເນາະ. ໃຜຊິໄປ ເວົ້າແລ້ວກໍໃຜຊິຈ້າງເຂົາເຈົ້າເນາະ ໃຜຊິໄປກ້າຈ້າງ ເວົ້າແລ້ວກໍເຂົາ ເພິ່ນກໍບໍ່ຈ້າງທັງໝົດເລີຍເນາະ. ເຂົາກໍຈ້າງ ສົມມຸດວ່າລອກກ້າເປັນມັດກໍເຂົາຈ້າງ ເຂົາປັດສົງສານເດັກນ້ອຍ ບັດນີ້ກໍເຂົາກໍຊິບໍ່ຈ້າງອີກ. ເຂົາກໍ ໄປຕາກແດດຕາກຝົນເນາະ. ແດດຕາກຝົນ ເຂົາກໍ ໂອ້ຍ ບໍ່ມາດີກວ່າ ເຊົາໆແຫຼະ. ແມ່ນ. ຄັນອາຍຸ 11 12 ປີ ໄດ້ຢູ່ຊ່ຳນັ້ນນະ. ແມ່ນ ເຮົາເອົາໄປນຳກໍຍັງວ່າມັນໄດ້ ເຮົາແມ່ນ ຢູ່ໃນຮົ່ມເດີ ເພິ່ນວ່າ ໄດ້ປານນັ້ນນະ. ຢູ່ໄດ້ ອັນນີ້ຜູ້ນີ້ມັນຍັງນ້ອຍແຮງ. ນ້ອຍ ພໍດີຕາກແດດເປັນໄຂ້ເປັນຫຍັງນີ້ ແຮງເວນນີ້. ບອກບໍ່ໄດ້ເນາະ ມັນຍັງນ້ອຍ. ເຂົ້າໃຈ. ແນວໃດກໍສູ້ໆໄປນີ້ແຫຼະ ເຊິ່ງສາມເພິ່ນໃຫຍ່ອີກ 4-5 ປີ. ໂດຍ. ກະຊິໂອເຄແຫຼະ ເຈົ້າກໍໄດ້. ໂດຍ. ໃຫຍ່ຊ່ຳນີ້ກໍຍັງປະທາງອື່ນບໍ່ໄດ້ນີ້ ກໍໄປຮັບຈ້າງໃນບ້ານລະໄດ້. ແມ່ນ. ຍັງປະແມ່ບໍ່ໄດ້ຄືກັນນີ້. ໂດຍ ເປັນຫ່ວງແມ່. ແມ່ນ ເພິ່ນ ໂດຍ ເພິ່ນຂາດແມ່ບໍ່ໄດ້ຄືກັນເດ້ເພິ່ນ. ແມ່ນແລ້ວ ເພິ່ນເຄີຍຢູ່ແລ້ວເນາະ ວ່າແລ້ວ. ແມ່ນ ເຄີຍຢູ່ ແມ່ນ ແມ່ມັນຕິດໄດ້. ຂ້ອຍອີກກໍປະລູກບໍ່ໄດ້ອີກ. ໂດຍ. ໄປໃສກໍບໍ່ໄດ້. ຄິດຮອດແຕ່ລູກນັ້ນສາວເອີຍ ແບບ ຈັກເປັນຫຍັງເດ້. ມາຢູ່ບາງທີເຮົາບໍ່ມີງານປະຈຳເນາະ ຄື ໂດຍ ນ້ອງນີ້ກະຄິດ ໂດຍ ຢາກໄປໄທຢູ່ໃດ໋. ໂດຍ ຄິດແບບເຮົາຢາກໄປຫາເງິນຫາຄຳຫັ້ນນະ. ໂດຍ ໂດຍ. ມາສູ່ຄອບຄົວ. ໂດຍ. ຄິດໃສ່ລູກກໍປະບໍ່ໄດ້ບາດນີ້. ໂດຍ ໂດຍ. ຄັນແມ່ໄປບໍ່ເຫັນໜ້ອຍໜຶ່ງກໍຍັງຫາແຫຼະ. ໂດຍ. ມັນຊິໄປບໍ່ລອດ. ທະນາຍເຮັດຢູ່ໃນບ້ານນີ້ແຫຼະ. ຈຳເປັນຢູ່ ຢູ່ໃນບ້ານນີ້ແຫຼະ. ແມ່ນ. ໄດ້ເທົ່າໃດກໍເອົາ ຫາຮັບຈ້າງລະບາຍຢູ່ບ້ານ. ນັ້ນແຫຼະ ຂ້ອຍກໍເລີຍສູ້ໄປຫາຮັບຈ້າງລະບາຍໄປ ພໍໄດ້ຊູລູກກິນນີ້ແຫຼະ ຊົມຊາມໃຫ້ເພິ່ນໃຫຍ່. ໂດຍ. ອາຍຸ 15 16 ປີ ຜູ້ຄືຊິຮູ້ຈັກຢູ່ບາດນີ້. ຊ່ຳນີ້ຍັງໂອເຄນະສາວເອີຍ. ແມ່ນ. ຊ່ຳ 12 ປີນີ້ກໍໄປໃສມາໃສກໍສະດວກແລ້ວ. ສະດວກຢູ່ ແບບໄປລົກກ້າ ເພິ່ນກໍລົກນຳແມ່ໄດ້ຢູ່ຊ່ຳນີ້. ຊ່ຳນີ້ນະ. ໂດຍ ໄດ້ລະ ນີ້ແຫຼະ ເຈົ້ານີ້ແຫຼະຍັງລຳບາກແຮງ. ລຳບາກສຸດຂ້ອຍ. ຊີ້ແຫຼະຊີວິດຂ້ອຍກໍໄດ້. ອໍ ຂ້ອຍຕ້ອງວ່າ ອ້າວ ເຈົ້າກໍຕ້ອງສູ້ຜ່ານໄດ້. ຊີວິດນີ້ມັນບໍ່ຈັກແນວຊິເວົ້າ. ເຮົາສ່ອງອະນາຄົດບໍ່ເຫັນເນາະ. ມື້ນີ້ບາງທີເຮົາຊ່ຳນີ້ ບາງທີມື້ໜ້າເຮົາດີກໍມີ ອ້າຍເອີຍ. ຈັ່ງວ່າ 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 ແຕ່ວ່າກໍທຳດີທີ່ສຸດແຫຼະ ໃຫ້ລູກຫັ້ນນະ ວ່າເພິ່ນນະ. ໂດຍ ໂດຍ. ຄືວ່າລ້ຽງແບບເບິ່ງເຂົານະສາວເອີຍ ຄືວ່າແຫຼະ. ໂດຍ. ເຮົາກໍເຮັດໃຫ້ລູກແບບນັ້ນນະ ເປັນໄດ້ຊະ ຄືບາງຄົນພັດປະລູກ ຖິ້ມລູກໄດ້ ເຮົາພັດຖິ້ມບໍ່ໄດ້ ເຮົານີ້ແບບປະໃຫ້ຄົນອື່ນລ້ຽງ ຊັ້ນຈັ່ງຊີ້ ເຮົາພັດເປັນຫ່ວງນະສາວເອີຍ. ໂດຍ ໂດຍ. ເປັນຫ່ວງເຂົາ ປະມານນັ້ນ ອີ່ຕົນລູກ ວ່າແມ່ນເວົ້າງ່າຍຊະ. ໂດຍ. ລູກເຈົ້າຫັ້ນນະ ເຮົາອີ່ຕົນ. ໂດຍ. ແມ່ນຢູ່ທີ່ຈະປະຖິ້ມໄດ້ກໍປະໄດ້ຢູ່ ແຕ່ວ່າເຮັດບໍ່ໄດ້ສາວເອີຍ ເວົ້າຄວາມຈິງຊະ ຂ້ອຍເຮັດບໍ່ໄດ້. ໂດຍ. ເຮັດບໍ່ໄດ້ ຍອມນີ້ນະ ຄວາມຈິງນີ້ນະ. ແມ່ນ ບໍ່ໄດ້ ຂ້ອຍ ແນວໃດກໍສູ້ ແນວໃດກໍອົດ ວ່າແນວໃດກໍອົດ ເພື່ອລູກນີ້ແຫຼະ. ໂດຍ. ສູ້ໄປວ່າ ມີກິນບໍ່ມີກໍຖືວ່າສູ້ນຳກັນເນາະ. ໂດຍ ຫາກິນວ່າ ບໍ່ມີກິນມາກ ຄືຈະເວົ້າຫັ້ນແຫຼະ ລວກຜັກຈ້ຳແຈ່ວອີ່ມໄປ. ໂດຍ. ຊື້ໄຂ່ມາໄວ້ສອງໜ່ວຍສາມໜ່ວຍໃຫ້ລູກ ພໍໃຫ້ລູກກິນ ພໍຢູ່ໄດ້ແລ້ວວ່າ. ໂດຍ ຢ່າມັນ ໂດຍ ວ່າ ຫາກຂໍກໍຍັງວ່າຂໍແຕ່ໃຫ້ມີເຂົ້າ. ໂດຍ ຂໍແຕ່ໃຫ້ມີເຂົ້າເທົ່ານັ້ນແຫຼະ. ຄວາມຄິດຂອງຂ້ອຍແຕ່ກີ້ກໍໄດ້. ໂດຍ ໂດຍ. ແຕ່ຄູ່ມື້ນີ້ກໍຄືກັນແຫຼະ ຫາໄດ້ກໍຂໍແຕ່ໃຫ້ຫາໄດ້ເຂົ້າກິນ ຂ້ອຍກໍໄດ້. ໂດຍ ໂດຍ. ຖືວ່າແນວກິນນີ້ໂອເຄ ກິນຫຍັງກໍໄດ້. ໂດຍ ແມ່ນ ຂອງກິນ ກິນຫຍັງກໍໄດ້. ເບິ່ງຫຍັງເອີຍ ບາຍບາຍດູຫາ ສາວເມືອແລ້ວເດີ ສາວເມືອແລ້ວເດີ ຢູ່ດີມີແຮງເດີ. ເຈົ້ານາງກໍຢູ່ນີ້ກໍບໍ່ຄ່ອຍມາ ບໍ່ຄ່ອຍແວ່ຫາອ້າຍລາວ ເຈົ້ານາງກໍໄປກາຍໄປກາຍມາ ພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍໄດ້ທາງເງິນແມ່ໃຫຍ່ເພິ່ນ ກໍເລີຍໄດ້ຊື້ອັນນີ້ຂະໜົມ ຊື້ມາໃຫ້ອ້າຍລາວ ບໍ່ໄດ້ສູ່ລູກກິນ ຊື້ໝີ່ ຊື້ປາກະປ໋ອງ ເປັນໄຂ່ຫັ້ນແຫຼະ ຂະໜົມນົມມາໃຫ້ລູກລາວ ພໍ່ແມ່ພີ່ນ້ອງ. ແຕ່ເພິ່ນຫາບໍ່ກິນແລ້ວ ມື້ນີ້ເປັນຫຼັງເຊີຍ. ເຈົ້ານາງມາມື້ກ່ອນນະ ໂອ້ຍ ຂະໜົມກໍແກະກິນຈົນເບິດ. ເພິ່ນຕື່ນນອນເດ້ ເພິ່ນງໍແງ. ນົມອີກກໍກິນເບິດເປັນກ່ອງໜຶ່ງພຸ້ນ ນາງຊື້ມາໂຕນັ້ນກໍໄດ້. ເພິ່ນນັ້ນເດ້. ໂດຍ ໂດຍ ໂດຍ. ອ່ະ ຊັ້ນເຈົ້າກໍຢູ່ດີມີແຮງເດີອ້າຍເດີ ໂດຍ ສູ້ໆຕໍ່ໄປນີ້ແຫຼະ. ໂດຍ ເຈົ້າຄືກັນແຫຼະສາວ. ໂດຍ ຢູ່ດີມີແຮງກັນທີ່ມາຜ່ານບຸນໃຫ້ ມື້ນີ້ກໍຂໍໃຫ້ເຈົ້າຢູ່ດີມີແຮງເດີສາວເດີ. ໂດຍ ສະບາຍດີ. ໂດຍ ນີ້ເນາະ ພໍ່ແມ່ພີ່ນ້ອງ ມື້ນີ້ກໍສາວນາງກໍໄດ້ມາຖ່າຍອ້າຍຊູລາວອີກແລ້ວກັບລູກ ພໍ່ແມ່ພີ່ນ້ອງ. ລາວກໍຍັງດີແຕ່ໄດ້ເຂົ້າກິນໂຕສາວນາງເອົາມາໃຫ້ ທາງແມ່ໃຫຍ່ໃຈດີເພິ່ນເອົາໃຫ້ມື້ນັ້ນແຫຼະ ພໍ່ແມ່ພີ່ນ້ອງ. ເພິ່ນກໍໄດ້ແຕ່ບໍ່ມີແນວກິນ ເພິ່ນເວົ້າເຂົ້າທ່ຽງຍັງບໍ່ໄດ້ກິນ ເພາະວ່າເພິ່ນກິນເຂົ້າກັບໄຂ່ກັບໝີ່ເຊົ້ານີ້. ສາວນາງກໍເລີຍຊື້ໝີ່ມາໃຫ້ອີກແລ້ວມື້ນີ້ ຊື້ໝີ່ແລ້ວກໍຊື້ໄຂ່ ແລ້ວກໍມີປາກະປ໋ອງ ພໍ່ແມ່ພີ່ນ້ອງ. ສາວນາງກໍໄດ້ຊື້ມາໃຫ້ອ້າຍລາວ ແລ້ວກໍມີຂະໜົມມາໃຫ້ລູກລາວ ແລ້ວກໍທັງພ້ອມກັບນົມພ້ອມ ພໍ່ແມ່ພີ່ນ້ອງ. ສາວນາງກໍມີເງິນທາງປ້ານ້ອຍ ແລ້ວກໍທາງດາມມ່າ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ແລ້ວກໍພ້ອມດ້ວຍກັບເອື້ອຍ ພໍ່ແມ່ພີ່ນ້ອງ. ເອົາ ຊັ້ນກໍຂໍຂອບມົກຂອບໃຈເດີ ດາມມ່າເດີ ພ້ອມດ້ວຍກັບປ້ານ້ອຍທີ່ຝາກເງິນມາໃຫ້ລູກໃຫ້ເຕົ້າເປັນສະພານບຸນໃນມື້ນີ້. ກໍຂໍໃຫ້ຊຸມເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ຝາກມາຊ່ຳນີ້ກໍຂໍໃຫ້ຄືນຫາຊຸມເຈົ້າຮ້ອຍເທົ່າພັນເທົ່າພຸ້ນເດີ. ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ. ໄປທາງໃດການງານການເງິນກໍຂໍໃຫ້ຈະເລີນຮຸ່ງເຮືອງ ໃນຄອບຄົວກໍໃຫ້ຢູ່ດີມີແຮງ ໃຫ້ຕະຫຼອດປອດໄພ ອາຍຸໝັ້ນຂວັນຍືນ ໝັ້ນຍືນ ສາທຸ. ສຳລັບຄລິບນີ້ເນາະ ພໍ່ແມ່ພີ່ນ້ອງ ສາວນາງກະຝາກທາງພໍ່ໃຫຍ່ໃຈດີ ແມ່ໃຫຍ່ໃຈດີອີກຄືເກົ່າ ພໍ່ແມ່ພີ່ນ້ອງທຸກໆທ່ານ ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ້ ກົດແຊ ກົດຕິດຕາມໃຫ້ສາວນາງ ໃຫ້ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ແລ້ວກໍຂໍຂອບມົກຂອບໃຈທີ່ຕິດຕາມ ແລ້ວກໍເບິ່ງຄລິບສາວນາງ ແລ້ວກໍບໍ່ຄວາມໂຄສະນາ ພໍ່ແມ່ພີ່ນ້ອງ. ເອົ້າ ສາວນາງເວົ້າຜິດອີກແລ້ວ ກໍບໍ່ຄວາມໂຄສະນາເນາະ ພໍ່ແມ່ພີ່ນ້ອງ. ກໍຂໍຂອບມົກຂອບໃຈເນາະ ທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ທີ່ເຂົ້າຕິດຕາມຮັບຊົມຄລິບຂອງສາວນາງ. ເອົາ ສຳລັບຄລິບນີ້ສາວນາງກະຊິຈົບໄວ້ສ່ຳນີ້ ກະຖ້າຕິດຕາມອີກຄລິບໜ້າ ວ່າໄປທາງໃດມາທາງໃດ ສາວນາງກະຊິຖ່າຍລົງໄປໃຫ້ພີ່ໃຫ້ນ້ອງເບິ່ງຄືເກົ່າ ພໍ່ແມ່ພີ່ນ້ອງ. ຊ່ອງສາວນາງກະ ສາວນາງບ້ານດົງມະແງວ ພໍ່ແມ່ພີ່ນ້ອງ. ກະສາວນາງກະແບບໃຜຢາກຊ່ອຍອ້າຍລາວ ທາງນ້ອງນ້ອຍເພິ່ນ ພໍ່ແມ່ພີ່ນ້ອງ ແບບກັນຢູ່ກັນກິນ ນົມເນີຍ ຫຍັງແຫຼະ ກະຕິດຕໍ່ຫາສາວນາງໄດ້. ສຳລັບຄລິບນີ້ສາວນາງກະຊິຈົບແລ້ວ ພໍ່ແມ່ພີ່ນ້ອງ. ຕົວໃດສາວນາງເວົ້າຜິດ ສາວນາງຂໍໂທດຂໍອະໄພເດີ. ລາໄປແລ້ວ ກາບສະບາຍດີ ບາຍບາຍ.